ສະບາຍດີ. ໂອເຄ ໂອເຄເນາະ ວັນນີ້ກໍເປັນອີກວັນໜຶ່ງທີ່ໄດ້ມີລົມຫາຍໃຈ ທີ່ໄດ້ມີໂອກາດ. ຈັ່ງຊັ້ນກໍທຸກລົມຫາຍໃຈ ແລະ ທຸກໂອກາດກໍຈະໃຊ້ທຸກໂອກາດທີ່ໃຫ້ມັນເປັນຄຸນຄ່າເນາະ, ໂດຍສະເພາະເລື່ອງເວລາ ແລ້ວກໍແຍ່ງຊິງສວຍໂອກາດ ໃຊ້ທຸກໂອກາດ ເພື່ອໃຫ້ມັນເປັນຄຸນປະໂຫຍດຕໍ່ຊີວິດຂອງຕົວເອງ ແລະກໍຕໍ່ຄົນໃນບົນໂລກນີ້. ຂອບຄຸນພະເຈົ້າເນາະ, ຂອບຄຸນພະເຢຊູສຳລັບອີກວັນໜຶ່ງ. ພີ່ນ້ອງຈະຢູ່ແຫ່ງຫົນໃດກໍແລ້ວແຕ່ ທີ່ເຮົາໄດ້ມີລົມຫາຍໃຈກໍດ້ວຍພະຄຸນຂອງພະເຈົ້າ. ຈັ່ງຊັ້ນຈະແບ່ງປັນໜ້ອຍໜຶ່ງໃນຄ່ຳຄືນນີ້ເນາະ, ແລ້ວກໍຈະປະໄວ້. ສະບາຍດີ ຄຳໄພວັນ ເພັດ ຄຸນພອນ ສະບາຍດີ ສະບາຍດີ. ຂໍພະເຈົ້າຊົງອວຍພອນ ພະເຢຊູຄຣິດເຈົ້າເສີມກຳລັງ ແລະ ຊົງນຳອວຍພອນພີ່ນ້ອງທຸກຄົນເນາະ, ຈະຢູ່ແຫ່ງຫົນໃດກໍແລ້ວແຕ່ ທັກທາຍກັນໄດ້ເປັນກັນເອງງ່າຍໆເນາະ. ກ່ອນທີ່ຈະແບ່ງປັນໃນສິ່ງທີ່ພະເຈົ້າໄດ້ວາງໃນຫົວໃຈ, ເຮົາກໍຈະປະໄວ້ໃຫ້ພີ່ນ້ອງໄດ້ມີໂອກາດໄດ້ຟັງໄປນຳກັນ. ກໍແຕ່ລະມື້ແຕ່ລະວັນກໍຮຽນຮູ້ໄປນຳກັນ ແລ້ວກໍພິຈາລະນາໄປນຳກັນ. ສິ່ງໃດທີ່ມັນດີໆ ກໍເອົາມາແບ່ງປັນ ເອົາມາເສີມສ້າງກັນ. ຢ່າເກັບໄວ້ສຳລັບຜູ້ດຽວເນາະ. ສຳລັບຄົນທີ່ໄດ້ຮັບພະພອນແລ້ວ, ບໍ່ວ່າຈະເປັນພະພອນໃນດ້ານສະຕິປັນຍາ, ດ້ານວັດຖຸສິ່ງຂອງ, ດ້ານຈິດວິນຍານ, ດ້ານແນວໃດກໍແລ້ວແຕ່ ໃນສິ່ງທີ່ເຮົາໄດ້ມີຫັ້ນນະ, ຢ່າເກັບໄວ້, ແບ່ງປັນອອກໄປເນາະ, ແບ່ງປັນອອກໄປໃຫ້ແກ່ຄົນໃນບົນໂລກນີ້. ເຮົາຈະໄດ້ຮັບການຕອບສະໜອງຕອບແທນຈາກພະເຈົ້າ. ເອແມນ. ເອົາ ຈະສັນລະເສີນພະເຈົ້າ, ນະມັດສະການພະເຢຊູຄຣິດໄປນຳກັນ, ແລ້ວກໍເພງນີ້ເປັນເພງທີ່ມັກ ແລະ ເປັນເພງທີ່ແບບໜູນໃຈເນາະ, ໜູນໃຈໃຫ້ກຳລັງໃຈ. ຟັງເທື່ອໃດກະຈະເປັນພາສາໄທ, ພາສາລາວ, ພາສາອັງກິດ. ດຽວນີ້ກາຍເປັນຄົນສາມພາສາລະ. ລາວກໍໄດ້, ຟັງໄທກໍໄດ້, ອັງກິດກໍໄດ້, ກໍແບບຟັງຈະເປັນພາສາໃດກໍມີຄວາມໝາຍຢ່າງເລິກເຊິ່ງເນາະ. ຟັງໄປນຳກັນ. ຂອບຄຸນພະເຢຊູເນາະ. ຟັງນຳກັນ. ຂອບຄຸນພະເຢຊູ. ນະມັດສະການໄປນຳກັນ. ການນະມັດສະການ, ການສັນລະເສີນ ເຮັດໃຫ້ເຮົາມີແຮງ ພີ່ນ້ອງ, ມີເຫື່ອມີແຮງ, ມີກຳລັງ. ເອແມນ. ຮາເລລູຍາ. ເອົາ ນະມັດສະການ. ກໍຂ້າໄວ້ພາຍໃຕ້ນີ້ ລິດເດດເລີຍ. ຂ້າ ພະຮັກອັນຍິ່ງໃຫຍ່ ເມື່ອພາຍຸພັດມາ ຟ້າຮ້ອງກັງວານ ຂ້າຈະບິນຂຶ້ນໄປຢູ່ກັບພະອົງ. ພະອົງເປັນລາຊາເໜືອສິ່ງໃດໆ ຂ້າຢືນຢູ່ໄດ້ ເພາະຊົງເປັນພະເຈົ້າ. ຍາມຂ້າສະຫງົບ ເອແມນ ຢູ່ໃນພະເຢຊູ ດ້ວຍລິດອຳນາດ ຂ້າຍອມ ແລະ ໄວ້ວາງໃຈ. ເມື່ອພາຍຸພັດມາ ຟ້າຮ້ອງກັງວານ ຂ້າຈະບິນ ຂ້າ ຈະບິນຂຶ້ນໄປຢູ່ກັບພະອົງ. ເຮົາຊົງເປັນລາຊາເໜືອສິ່ງໃດໆ ຂ້າຢືນຢູ່ໄດ້ ຊົງເປັນພະເຈົ້າ. ການເຮົາສັນລະເສີນ, ການທີ່ເຮົາຮ້ອງເພງດ້ວຍຈິດວິນຍານ ແລະ ຄວາມຈິງ, ການນະມັດສະການເຮັດໃຫ້ເຮົາມີພະລັງ, ເຮັດໃຫ້ເຮົາມີກຳລັງ, ມີເຫື່ອແຮງ, ຮັບການຟື້ນຟູຂຶ້ນມາ. ຂອບຄຸນພະເຢຊູ. ຮາເລລູຍາ, ຮາເລລູຍາ. ສັນລະເສີນພະເຢຊູ, ສະແຫວງຫາພະອົງຕໍ່ໆໄປ. ບໍ່ຢຸດ, ບໍ່ຢຸດ, ບໍ່ຢຸດ. ພາຍຸພັດມາຮ້ອງກັງວານ ຂ້າຈະບິນຂຶ້ນໄປຢູ່ກັບພະອົງ ເພາະຊົງເປັນລາຊາເໜືອສິ່ງໃດໆ ຂ້າຢືນຢູ່ໄດ້ ຊົງເປັນພະເຈົ້າ. ພາຍຸພັດມາຟ້າຮ້ອງກັງວານ ຂ້າຈະບິນຂຶ້ນໄປຢູ່ກັບພະອົງ ເພາະຊົງເປັນລາຊາເໜືອສິ່ງໃດໆ ຂ້າຢືນຢູ່ໄດ້ ຊົງເປັນພະເຈົ້າ. ຢູ່ໄດ້ ເພາະຊົງເປັນພະເຈົ້າ. ເອເມນ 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 ເອເມນ. ອ້າວ ເອເມນ ເອເມນ. ໃນບົດເພງນີ້ກຳລັງເວົ້າເຖິງພາຍຸຂອງຊີວິດ. ພວກເຮົາເນາະ ຍັງແມ່ນໃຜກໍແລ້ວແຕ່ ຈະຢູ່ໃສກໍແລ້ວແຕ່ ເຮົາຕໍ່ສູ້ກັບຊີວິດແບບມີບັນຫາຢ່າງມາກມາຍ, ຄວາມກົດດັນ, ຄວາມສົງໄສ, ຄວາມວິຕົກກັງວົນ, ຄວາມຢ້ານກົວ, ຄວາມວ່າງເປົ່າ, ຄວາມນ້ອຍເນື້ອຕ່ຳໃຈ ຫຼື ບາງຄົນກໍຮູ້ສຶກແບບມີແບບຢູ່ໂດດດ່ຽວດຽວດາຍ, ແບບຂາດກຳລັງໃຈ, ຂາດຫຼາຍສິ່ງຫຼາຍຢ່າງໃນຊີວິດຂອງເຮົາ ແລະ ເຮົາປະເຊີນກັບຮ້ອຍແປດຢ່າງ ເໝືອນພາຍຸຂອງຊີວິດ ແລະ ແຕ່ລະມື້ແຕ່ລະວັນນີ້ ເຮົາຈະຕ້ານທານກັບພາຍຸຂອງຊີວິດແບບໃດ? ຫຼາຍຄົນກໍຈະມີວິທີການຂອງແຕ່ລະບຸກຄົນເນາະ ທີ່ຫຼາກຫຼາຍໃນບົນໂລກນີ້. ແຕ່ວັນນີ້ຈະເວົ້າເຖິງໃນວິທີການທີ່ຈະຕ້ານທານ, ທີ່ຈະປະເຊີນ, ທີ່ຈະຮັບກັບສະຖານະການ ຫຼື ພາຍຸຂອງຊີວິດ. ເຮົາຈະເບິ່ງກັນໃນພະຄຳຂອງພະເຈົ້າ. ຢາກໜູນໃຈພີ່ນ້ອງເນາະ, ເວລາເຮົາມີສິ່ງດີໆຫັ້ນ ພີ່ນ້ອງຢ່າເກັບໄວ້ນະ, ເກັບໄວ້ ເອົາທີ່ ສິ່ງໃດທີ່ເຮົາໄດ້ມີປະສົບການ ຢ່າເກັບໄວ້, ເພາະຍັງມີຄົນມາກມາຍໃນບົນໂລກນີ້ ເປັນລ້ານໆໃນບົນໂລກນີ້ ທີ່ຊີວິດຍັງແບບ ຍັງວຸ່ນວາຍ, ຍັງສັບສົນ, ຍັງນ້ອຍໃຈ. ຫຼາຍຄົນ ຊີວິດແຕ່ລະມື້ແຕ່ລະວັນເຕັມໄປດ້ວຍຄວາມທຸກ. ຫຼາຍຄົນມະນຸດໃນບົນໂລກນີ້ ຊີວິດແຕ່ລະມື້ແຕ່ລະວັນນີ້ສັບສົນວຸ່ນວາຍ, ຢ້ານກົວ, ປັ່ນປ່ວນ, ບໍ່ມີເຫື່ອ, ບໍ່ມີແຮງ, ບໍ່ມີຈິດໃຈທີ່ຈະເດີນຕໍ່ໄປ ຫຼື ຕໍ່ສູ້ກັບຊີວິດ. ຫຼາຍຄົນແມ່ນບໍ່? ເຫັນເດັກນ້ອຍລຸ້ນນີ້ນະ ບໍ່ວ່າທັງລາວທັງໄທ ຕິດເຫຼົ້າ ຕິດຢາ ຕິດຫຍັງ ອອກໂຊຊຽວມີເດຍນີ້ ຕິດນ້ຳກະເທາະກະທ່ອມຫຍັງລະ ບໍ່ຮູ້ແຫຼະ ອັນພວກນັ້ນນີ້ ໂອ້ຍ ສັກງອກໆແງກໆ ເສຍຄົນ ຈັກຍິງຈັກຊາຍລະ. ໂອ້ ໜ້າສົງສານ ໜ້າສົງສານ ມະນຸດຄົນໃນຍຸກນີ້ໜ້າສົງສານ. ເພາະເປັນຫຍັງຈຶ່ງຫຼາຍຄົນແບບທຳລາຍຕົວເອງແບບບໍ່ຮູ້ສຶກຕົວ? ເພາະຊີວິດບໍ່ມີຄວາມຫວັງ, ບໍ່ມີອະນາຄົດເນາະ. ເຮົາເບິ່ງໃນໂລກຂອງສັງຄົມນີ້ ໂອ້ຍ ພາສາລາວວ່າສຳມະປິເລີຍ, ຈັກແມ່ນຫຍັງຕໍ່ແມ່ນຫຍັງ. ແລະ ຄົນທີ່ຈະຊື່ນບານ, ຄົນທີ່ຈະຍິ້ມແຍ້ມແຈ່ມໃສ, ຄົນຈະມີພະລັງ, ຄົນທີ່ຈະຢູ່ໃນຄວາມສະຫງົບສຸກ, ສັນຕິສຸກ, ຮອຍຍິ້ມ, ໄຊຊະນະ, ເສລີພາບ ແລະ ກຳລັງນັ້ນ ມັນມີໜ້ອຍ. ພີ່ນ້ອງກວດເບິ່ງເລີຍ ໃນໂຊຊຽວມີເດຍ, ໃນຢູທູບ, ໃນຕິກຕັອກ ຫຼື ໃນເຟສບຸກນີ້ນະ. ແຕ່ວ່າອັນຂອງແປກປອມທີ່ວ່າແບບທຳທ່າເອົາ ຫຼື ແອັກຊັນເອົາ, ທຳເອົາ, ເບິ່ງຄືດູດີ, ເບິ່ງຄືຮັບພະພອນ, ເບິ່ງຄືມ່ວນ, ແຕ່ຫຼາຍຄົນໃນບົນໂລກນີ້ຍັງພ່າຍແພ້ຢູ່ໃນພາຍໃນນະ, ພ່າຍແພ້ຢູ່ໃນພາຍໃນ. ຄົນທີ່ໄດ້ຮັບພະພອນ, ຄົນທີ່ມີໄຊຊະນະຢູ່ໃນພາຍໃນແລ້ວນະ, ມີເສລີພາບທີ່ເຕັມລົ້ນກັບຄວາມຮັກ, ກັບພະລັງ, ກັບເສລີພາບ, ກັບຄວາມຊື່ນບານ ແລະ ການຟື້ນຟູ ແລະ ການທຳງານທີ່ມາຈາກພະວິນຍານບໍລິສຸດຢ່າງແທ້ຈິງນີ້ ຢູ່ບໍ່ໄດ້. ອົດກັ້ນບໍ່ໄດ້, ຢູ່ບໍ່ໄດ້, ອົດກັ້ນບໍ່ໄດ້, ເພາະບໍ່ແມ່ນຕົວຂອງເຮົາເປັນຜູ້ກະທຳ, ແຕ່ແມ່ນພະເຈົ້າອົງພະວິນຍານບໍລິສຸດເປັນຜູ້ທຳງານຢູ່ໃນພາຍໃນຂອງເຮົາ, ແລ້ວມັນເກີດພະລັງອຳນາດລົ້ນອອກມາຈາກພາຍໃນຂອງເຮົາເນາະ. ຈັ່ງຊັ້ນ ໃນວັນນີ້ກໍຈະແບ່ງປັນກັບພີ່ນ້ອງວ່າເຮົາຈະປະເຊີນ ຫຼື ຈະຮັບສະຖານະການ ຫຼື ຈະຕ້ານທານກັບພາຍຸຂອງຊີວິດໄດ້ແບບໃດ. ເຮົາເບິ່ງໃນພະຄຳຂອງພະເຈົ້າໃນຟີລິບປອຍ ຫຼື ຟີລິບປີເນາະ, ຜູ້ຮັບໃຊ້ຂອງພະເຈົ້າຄືອາຈານເປົາໂລ ຫຼື ໂປໂລ, ອັກຄະທູດ ຫຼື ອັກຄະສາວົກ ເປົາໂລ ຫຼື ໂປໂລ ທີ່ເພິ່ນມີປະສົບການກັບຄວາມລຳບາກ, ການຂົ່ມເຫງຫຼາຍຮູບແບບໃນຊີວິດຂອງເພິ່ນ, ຜູ້ຮັບໃຊ້ຜູ້ນີ້ ທົນທຸກ, ການຂົ່ມເຫງ, ຄວາມລຳບາກແບບສຸດໆເລີຍ, ແຕ່ເພິ່ນກໍຜ່ານໄປ, ຜ່ານໄປໄດ້ ໃນການຂົ່ມເຫງ ຫຼື ອຸປະສັກບັນຫາທີ່ເພິ່ນປະເຊີນນີ້ ເພິ່ນກໍຜ່ານໄປໄດ້ຕະຫຼອດມາເນາະ. ແລະ ເຄັດລັບໃນສິ່ງທີ່ເພິ່ນປະເຊີນກັບບັນຫາ ຫຼື ຜ່ານໄປໄດ້ຕະຫຼອດມານີ້ ດ້ວຍເຫດຜົນອັນໃດ? ໃຫ້ເຮົາມາສຶກສາມານຳກັນ, ໃຫ້ເຮົາມາເບິ່ງໄປນຳກັນ ໃນພະຄຳຂອງພະເຈົ້າໃນຟີລິບປອຍບົດທີ 4 ເນາະ. ເຮົາຮູ້ຢ່າງຊັດເຈນ ເປັນພະຄຳທີ່ນັກເທດທັງຫຼາຍໃຊ້ກັນ. ເຮົາຈະເບິ່ງໃນຕົງນີ້ ເລີ່ມຈາກບົດທີ 4 ຂໍ້ 10 ຫາ 13 ເດີ ພີ່ນ້ອງຟັງໄປນຳກັນ. ເຮົາມີໃຈຊື່ນຊົມຍິນດີຫຼວງຫຼາຍໃນອົງພະຜູ້ເປັນເຈົ້າ, ກຳລັງເວົ້າເຖິງອົງພະເຢຊູຄຣິດ, ເພາະວ່າໃນສຸດທ້າຍນີ້ ພວກເຈົ້າໄດ້ຫວນລະນຶກເຖິງເຮົາອີກ. ຄວາມຈິງ ເຈົ້າທັງຫຼາຍກໍເຄີຍຄິດເຖິງເຮົາຢູ່, ເຮົາຄືໂປໂລເນາະ, ແຕ່ຍັງບໍ່ໄດ້ມີໂອກາດທີ່ຈະສະແດງອອກ. ເຮົາບໍ່ໄດ້ຈົ່ມໃນເລື່ອງຂອງຄວາມຂັດສົນ, ເພາະວ່າເຮົາຈະມີຖານະຢ່າງໃດກໍຕາມ. ຜູ້ຮັບໃຊ້ຜູ້ນີ້ ເປົາໂລກ່າວວ່າ ເຖິງວ່າເຮົາຈະມີຖານະຢ່າງໃດກໍຕາມ, ເພິ່ນບອກວ່າຈັ່ງໃດ? ເຮົາກໍຮຽນຮູ້ແລ້ວທີ່ຈະພໍໃຈຢູ່ຢ່າງນັ້ນ. ການພໍໃຈເປັນຈຸດໜຶ່ງທີ່ຈະເຮັດໃຫ້ເຮົາມີຄວາມສະຫງົບສຸກ ຫຼື ສັນຕິສຸກ. ອາຈານເປົາໂລວ່າເຮົາຮຽນຮູ້. ສະນັ້ນ ແມ້ແຕ່ເພິ່ນເປັນຜູ້ທີ່ມີປະສົບການກັບພະເຢຊູເປັນການສ່ວນໂຕ, ເພິ່ນກໍຖ່ອມໃຈທີ່ຈະຮຽນຮູ້ໃນທຸກເຫດການ ແລະ ທຸກສະຖານະການ ຜ່ານການສອນຂອງອົງພະວິນຍານບໍລິສຸດຂອງພະເຈົ້າ. ເຮົາໄດ້ຮຽນຮູ້ ຮຽນຮູ້ແບບໃດ? ຮຽນຮູ້ທີ່ຈະແບບຢູ່ຢ່າງພໍໃຈ, ທີ່ຈະພໍໃຈໃນສິ່ງນັ້ນ. ຖ້າເຮົານີ້ນະ ເມື່ອເຮົາບໍ່ພໍໃຈ ພີ່ນ້ອງ, ເມື່ອຄົນໃດທີ່ບໍ່ພໍໃຈນີ້ ເຮົາຈະຢູ່ບໍ່ເປັນ. ຄົນທີ່ບໍ່ພໍໃຈກໍແບບຄືຄົນທີ່ບໍ່ມີເມືອງພໍ, ແບບວ່າດີ້ນລົນກັບຊີວິດນະ. ເມື່ອເຮົາແບບມັນນິ່ງບໍ່ໄດ້ ເມື່ອເຮົາບໍ່ພໍໃຈ. ເມື່ອເຮົາພໍໃຈ, ເມື່ອເຮົາສະໃຈ, ເມື່ອເຮົາໜຳໃຈ, ເມື່ອເຮົາອີ່ມໃຈ, ມັນຈະຢູ່. ຊີວິດຂອງເຮົາຈະຈຶ້ງ, ຈະນິ່ງ, ຈະຢຸດຢູ່. ແຕ່ວ່າເມື່ອບໍ່ພໍແລ້ວນະ, ແບບມັນຕ້ອງວຸ່ນວາຍ, ມັນຕ້ອງທ່ອງທ່ຽວໄປມາ, ຕ້ອງຊອກ, ຕ້ອງດີ້ນລົນ, ຄືການບໍ່ພໍໃຈ. ແຕ່ຜູ້ຮັບໃຊ້ຂອງພະເຈົ້າຄືອັກຄະສາວົກໂປໂລ, ເພິ່ນພໍໃຈໃນສິ່ງທີ່ເພິ່ນມີຢູ່ ແລ້ວເພິ່ນບອກວ່າ ຂໍ້ 12 ຟີລິບປອຍ ບົດທີ 4 ຂໍ້ 12 ເຮົາຮູ້ຈັກທີ່ຈະປະສົບກັບຄວາມຕົກຕ່ຳ, ປະສົບການກັບຄວາມຕົກຕ່ຳ ແລະ ຮູ້ຈັກທີ່ປະສົບການກັບຄວາມອຸດົມສົມບູນ. ຜູ້ຮັບໃຊ້ຂອງພະເຈົ້າ ເພິ່ນມີປະສົບການກັບຄວາມຕ່ຳຕ້ອຍ ຫຼື ຕົກຕ່ຳ ແລະ ເພິ່ນມີຄວາມປະສົບການກັບຄວາມສຳເລັດ ຫຼື ຄວາມອຸດົມສົມບູນ. ທັງບວກ ແລະ ລົບ ຊີວິດຂອງເພິ່ນ ເພິ່ນປະສົບການໃນສອງກ້ຳສອງຝ່າຍນະ. ແລະ ເພິ່ນບອກວ່າເນາະ ຢູ່ໃນຟີລິບປອຍ ບົດທີ 4 ຂໍ້ 12 ປະສົບການໃນຄວາມຕົກຕ່ຳ ແລະ ຄວາມອຸດົມສົມບູນ, ບໍ່ວ່າຈະເປັນຄວາມອຶດຢາກ, ຄວາມສົມບູນພູນສຸກ ແລະ ຄວາມຂັດສົນ. ສະນັ້ນ ອັນນີ້ຄືຊີວິດນະ, ບວກ ແລະ ລົບເປັນພາກສ່ວນຂອງຊີວິດ. ເຮົານີ້ຕໍ່ສູ້ກັບເຫຼົ່າວິນຍານຊົ່ວ ແລະ ຕໍ່ສູ້ກັບເນື້ອໜັງຮ່າງກາຍໂຕນີ້, ຕໍ່ສູ້ກັບຄວາມລຳບາກ, ກັບຄວາມທຸກຍາກ, ກັບການໃຊ້ຊີວິດ. ຜູ້ຮັບໃຊ້ຂອງພະເຈົ້າ ອັກຄະສາວົກໂປໂລ ກໍມີປະສົບການທັງບວກ ແລະ ລົບ. ບວກກໍຄືຄວາມຫຍັງ? ຄວາມສົມບູນພູນສຸກ. ທັງລົບກໍຄືຄວາມອຶດຢາກ, ຄວາມຂັດສົນ. ເພິ່ນກໍປະສົບການເໝືອນກັນ. ແຕ່ເບິ່ງຕໍ່ໄປນະ, ບໍ່ວ່າໃນກໍລະນີໃດໆ, ອັນນີ້ເວົ້າເຖິງທັງບວກ ແລະ ລົບຂອງຊີວິດຂອງຜູ້ຮັບໃຊ້ຜູ້ນີ້, ຂອງຜູ້ຮັບໃຊ້ຂອງພະເຈົ້າ. ບໍ່ວ່າໃນກໍລະນີໃດໆ, ເພິ່ນບອກວ່າ ເຮົາໄດ້ຮຽນຮູ້ແງ່ເຄັດລັບ secret ໄດ້ຮຽນຮູ້ຂໍ້ເຄັດລັບ ຫຼື ສິ່ງທີ່ມັນເປັນເຄັດລັບ. ແລະ ແມ່ນຫຍັງຄືເຄັດລັບທີ່ເພິ່ນຮຽນນີ້? ເຮົາຈະຮຽນຈາກເພິ່ນນະ, ເຮົາຈະຮຽນແນ່ນອນຈາກພະເຈົ້າ, ຈາກພະເຢຊູຄຣິດ ຜ່ານຜູ້ຮັບໃຊ້ຂອງພະເຈົ້າ ຄືອັກຄະສາວົກໂປໂລ. ເຮົາໄດ້ຮຽນຮູ້ຈາກເພິ່ນ. ເພິ່ນວ່າເພິ່ນໄດ້ຮຽນຮູ້ເຖິງແງ່ເຄັດລັບ ທີ່ຈະປະສົບກັບຄວາມອີ່ມທ້ອງ ຫຼື ຄວາມອຶດຢາກ, ຄວາມອຸດົມສົມບູນ, ພູນສຸກ ແລະ ຂັດສົນ. ເພິ່ນບອກວ່າ ເຄັດລັບທີ່ເພິ່ນຮຽນນີ້ນະ, ເພິ່ນຮຽນກັບອົງພະເຢຊູຄຣິດ. ເພິ່ນບອກວ່າ ເຮົາຄືໂປໂລ, ເຮົາ ຫຼື ຂ້າພະເຈົ້າ, ເຮົາສາມາດຕໍ່ສູ້ ຫຼື ປະເຊີນ, ບາງສະບັບ ປະເຊີນ ຫຼື ຕໍ່ສູ້ກັບທຸກສິ່ງໄດ້ໂດຍພະອົງ ຫຼື ພະເຢຊູຄຣິດ ຜູ້ຊູກຳລັງ. ພາສາອັງກິດວ່າ I can do all things through Christ who strengthen me, or I can do all things through Christ who give me the strength. ອາຈານເປົາໂລວ່າ ຂ້າພະເຈົ້າສາມາດທີ່ຕໍ່ສູ້ ຫຼື ປະເຊີນກັບທຸກສິ່ງໄດ້ ໂດຍມີພະຄຣິດ, ພະເຢຊູຄຣິດຜູ້ປະທານກຳລັງໃຫ້. ພີ່ນ້ອງທີ່ຮັກ, ບໍ່ວ່າພີ່ນ້ອງ ແລະ ຂ້ານ້ອຍ, ເຮົາບໍ່ສາມາດທີ່ຈະຕໍ່ສູ້ຕາມລຳພັງ, ເຮົາບໍ່ສາມາດທີ່ຈະມີໄຊຊະນະດ້ວຍຕົວຂອງເຮົາ, ດ້ວຍກຳລັງ, ດ້ວຍຄວາມສາມາດຂອງເຮົາເອງ. ໃຜກໍແລ້ວແຕ່ທີ່ໃຊ້ຄວາມພະຍາຍາມຂອງຕົວເອງ ຕໍ່ສູ້ກັບຊີວິດ, ແກ້ໄຂກັບຊີວິດ, ກໍຈະລົ້ມເຫຼວ, ກໍຈະຕໍ່ສູ້ໄດ້, ແກ້ໄຂໄດ້, ກໍໄປອີກໃນລະດັບໜຶ່ງ ແລ້ວກໍຕົກລົງມາ. ເດີນຕໍ່ໄປແລ້ວກໍຕົກລົງມານະ. ກໍເໝືອນຊີວິດທີ່ວ່າ ມີສັນຕິສຸກໜ້ອຍໜຶ່ງ ແລ້ວກໍຄວາມໂສກເສົ້າ ແລະ ບັນຫາກໍເພີ່ມເຂົ້າມາເນາະ. ຈັ່ງຊັ້ນ ຜູ້ຮັບໃຊ້ຂອງພະເຈົ້າ ເຄັດລັບນີ້ກໍຄືວ່າ ຈະເປັນພາຍຸຂອງຊີວິດແບບໃດກໍຕາມ, ຄວາມໝາຍກໍຄືວ່າ ຊີວິດທີ່ມີຄວາມຜູກພັນກັບອົງພະເຢຊູຄຣິດ ຈະຊ່ອຍເຮົາມີກຳລັງຂຶ້ນ ໃນເມື່ອເຮົານະມັດສະການພະອົງ, ຂອບຄຸນພະອົງ, ສະໝອງຈິດໃຈຂອງເຮົາພາວະນາພະຄຳຂອງພະເຈົ້າ, ຢູ່ກັບພະເຢຊູ, ເດີນໄປກັບພະເຢຊູ, ຂອບຄຸນແບບເດີນໄປແບບສະໝ່ຳສະເໝີ. ພີ່ນ້ອງຈະບໍ່ຂາດກຳລັງ. ຄົນທີ່ເມື່ອຍກັບຊີວິດ ຄືຄົນນັ້ນຈິດວິນຍານນະ ເປັນຊີວິດຈິດວິນຍານຄວາມເຊື່ອນະ ບໍ່ຢູ່ໃກ້ພະເຈົ້າ ແລະ ຈຶ່ງຈະເມື່ອຍ ເພາະຊີວິດນີ້ລັນດອນ, ກຳລັງ, ສະຕິປັນຍາ, ເຫື່ອແຮງ ທຸກຢ່າງໃນບົນໂລກນີ້ ມາຈາກພະເຈົ້າ, ມາຈາກພະເຢຊູຄຣິດ. ຈັ່ງຊັ້ນຜູ້ໃດຕິດສະໜິດກັບພະເຢຊູຄຣິດ, ຜູ້ໃດເຂົ້າໃກ້ພະເຢຊູຄຣິດ, ຜູ້ໃດຍອມຕໍ່ພະເຢຊູຄຣິດ, ພີ່ນ້ອງກໍຈະໄດ້ຮັບການເສີມກຳລັງຂຶ້ນມາໃໝ່. ພະເຢຊູເວົ້າຢູ່ໃນໂຢຮັນບົດທີ 15 ຂໍ້ 5 ພະອົງເປັນເຄືອອະງຸ່ນ, ພາສາໄທເປັນເຖົາອະງຸ່ນ. ແລະເຮົານະເປັນຫຍັງ? ເປັນກິ່ງ ເປັນຂະແໜງ. ຂະແໜງ ຫຼື ກິ່ງບໍ່ສາມາດເກີດຜົນໄດ້. ແຕ່ພະເຢຊູວ່າ ຖ້າຜູ້ໃດເຂົ້າສະໜິດຢູ່ໃນເຮົາ ແລະເຮົາເຂົ້າສະໜິດຢູ່ໃນຜູ້ນັ້ນ, ຜູ້ນັ້ນຈະເກີດຜົນຫຼາຍ. ຄືການປ່ຽນແປງ, ຄືພະລັງ, ຄືໄຊຊະນະ, ຄືຜົນຂອງພະວິນຍານຢູ່ໃນພາຍໃນເນາະ. ຈັ່ງຊັ້ນ ເຮົາຂອບຄຸນພະເຢຊູ ສຳລັບການຊົງເປັນພະເຈົ້າຂອງພະອົງ. ໃຜຢາກມີເຫື່ອມີແຮງ, ໃຜຢາກມີກຳລັງ, ເປີດໃຈ ສະແຫວງຫາພະເຢຊູຄຣິດ, ເຂົ້າມາເພິ່ງ, ເຂົ້າມາຍອມ, ເຂົ້າມາອະທິຖານ. ພີ່ນ້ອງທີ່ຮັກ, ພີ່ນ້ອງຈະໄດ້ ຮັບປະກັນເລີຍ ລ້ານເປີເຊັນ. ໃຜກໍແລ້ວແຕ່ເຊື່ອໃນພະເຢຊູ, ຕິດຕາມພະເຢຊູ, ນະມັດສະການສັນລະເສີນພະເຢຊູ, ອະທິຖານໃນພະນາມຂອງພະອົງ, ເປັນນາມທີ່ຊົງລິດເໜືອຟ້າສະຫວັນ ແລະ ແຜ່ນດິນໂລກ, ເໜືອນ້ຳທັງປວງ, ເໜືອວິນຍານຊົ່ວຜີຮ້າຍ, ເໜືອບັນຫາທຸກຢ່າງໃນບົນໂລກນີ້ ຄືພະເຈົ້າພະເຢຊູຄຣິດ. ພີ່ນ້ອງ, ເຮົາຈະຜ່ານອຸປະສັກ ແລະ ບັນຫາຂອງຊີວິດໄປໄດ້ ແຕ່ບໍ່ແມ່ນຍ້ອນຄວາມເກັ່ງ, ຄວາມດີ, ຄວາມສາມາດຂອງເຮົາ, ແຕ່ເປັນດ້ວຍຫຍັງ? ເປັນເພາະເປັນດ້ວຍຄວາມຮັກ, ພະລັງຮັກ, ກຳລັງອຳນາດລິດເດດຂອງພະອົງ. ສະນັ້ນ ຢາກໜູນໃຈພີ່ນ້ອງ, ພີ່ນ້ອງຈະຢູ່ໃສກໍແລ້ວແຕ່, ໂອ້ ຢາກໃຫ້ພີ່ນ້ອງໄດ້ມີປະສົບການກັບພະເຈົ້າ, ກັບພະເຢຊູຄຣິດ. ພີ່ນ້ອງຈະຕື່ນເຕັ້ນ, ພີ່ນ້ອງຈະມີກຳລັງ. ເປັນຫຍັງບັນດາຜູ້ທີ່ເຊື່ອທັງຫຼາຍ, ຄຣິສຕຽນ ບໍ່ກ້າທີ່ຈະປະກາດ, ບໍ່ຮ້ອນຮົນໃນການຮັບໃຊ້, ບໍ່ຮ້ອນຮົນໃນການໄປໂບດ, ການນະມັດສະການ, ການເປັນພະຍານ, ບໍ່ຮ້ອນຮົນ, ບໍ່ກ້າ, ບໍ່ຮ້ອນ, ບໍ່ຮົນ, ເພາະຊີວິດຂອງເຮົາບໍ່ຢູ່ໃກ້ພະເຈົ້າ. ເມື່ອເຮົາຢູ່ໃກ້ພະເຈົ້າຜູ້ຊົງເປັນຊີວິດ, ເປັນຄຳຕອບ, ເປັນທຸກຢ່າງ, ເປັນກຳລັງ, ເປັນອຳນາດ, ພະອົງເປັນທຸກຢ່າງໃນຊີວິດຂອງເຮົາ. ເຮົາຈະໄດ້ເຫື່ອແຮງກຳລັງໃນເລີ່ມຈາກວິນຍານ ແລະ ກໍຈະໂລດອອກມາຈາກທາງຮ່າງກາຍ. ສະນັ້ນ ອາຈານເປົາໂລນະ ສາມາດຕໍ່ສູ້ກັບທຸກສິ່ງຢ່າງໄດ້ ໂດຍມີພະຄຣິດຜູ້ຊູກຳລັງນະ. ພີ່ນ້ອງ ຜູ້ໃດມີບັນຫາໃນເວລານີ້, ພີ່ນ້ອງຊິເປັນຄົນລາວຄົນໄທ ຢູ່ມຸມໃດ ຢູ່ປະເທດໃດນະ, ຖ້າພີ່ນ້ອງໂສກເສົ້າ, ຖ້າພີ່ນ້ອງເຈັບປວດ, ບໍ່ຈຳເປັນຕ້ອງໄປເສຍເວລາເມື່ອຍລ້າ ທຸກໂສກໃນຫົວໃຈ. ຖ້າເຮົາເຊື່ອ, ເຮົາຈະເຫັນຄວາມຍິ່ງໃຫຍ່. ເຮົາເຊື່ອ, ເຮົາຈະເຫັນການອັດສະຈັນ. ການອັດສະຈັນຢ່າງໜຶ່ງທີ່ຫຼາຍຄົນບໍ່ເຫັນ, ບໍ່ຮູ້ ກໍຄືການປ່ຽນແປງພາຍໃນ. ຈາກຄວາມໂສກເສົ້າກາຍເປັນຄວາມຊື່ນຊົມຍິນດີ, ຈາກຄວາມຫ່ຽວແຫ້ງ, ຊຶມເສົ້າ, ໂສກເສົ້າ, ຫງອຍເຫງົາ, ກາຍເປັນຄວາມປີຕິຍິນດີ, ກາຍເປັນສັນຕິສຸກ. ຈາກການພ່າຍແພ້ກາຍເປັນໄຊຊະນະ, ຈາກຄວາມອ່ອນແຮງກາຍເປັນກຳລັງ, ຈາກຄວາມຢ້ານກົວ, ຄວາມອັບອາຍຕ່າງໆ ກາຍຫຍັງ? ກາຍມາເປັນນະ, ກາຍມາເປັນໄຊຊະນະ, ເປັນກຳລັງ, ເປັນຄວາມກ້າຫານເນາະ. ຈັ່ງຊັ້ນ ຢາກໜູນໃຈພີ່ນ້ອງ, ບໍ່ວ່າພີ່ນ້ອງຈະຢູ່ໃນຈຸດໃດກໍແລ້ວແຕ່ເນາະ, ຢ່າຍອມແພ້ໃນການເດີນຕໍ່ໄປ, ໃນການເດີນກັບພະເຈົ້າ. ຖ້າເຮົາເອົາຈິງເອົາຈັງ ພີ່ນ້ອງ, ເຮົາຊິຢູ່ໃສກໍແລ້ວແຕ່, ຊິເປັນໃຜກໍແລ້ວແຕ່ນະ, ເຮົາເຫັນຄວາມຍິ່ງໃຫຍ່ຂອງພະເຈົ້າຢູ່ໃນບົນໂລກນີ້ນະ. ເຮົາຈະພົບ ພີ່ນ້ອງ. ແຕ່ວ່າຖ້າເຮົາບໍ່ເອົາຈິງເອົາຈັງ, ໄປໂບດ, ໄປໂບດກໍໄປຫຼິ້ນໂຟນ, ຈຶກໆຈັກໆ, ຖ່າຍນັ້ນຖ່າຍນີ້, ຈິດວິນຍານບໍ່ໄດ້ນະມັດສະການພະເຈົ້າ, ບໍ່ໄດ້ນະມັດສະການພະເຈົ້າດ້ວຍຈິດວິນຍານໃນຄວາມຈິງ, ແລ້ວກໍບໍ່ໄດ້ຮັບສິ່ງໃດ, ກໍບໍ່ໄດ້ຮັບການປ່ຽນແປງ, ບໍ່ໄດ້ຮັບການທຳງານຈາກພະວິນຍານບໍລິສຸດ. ໃນຝ່າຍວິນຍານກໍບໍ່ໄດ້ຮັບການເສີມສ້າງຂຶ້ນມາໃໝ່, ບໍ່ໄດ້ຮັບການເສີມສ້າງ, ເພາະເຮົາບໍ່ໄດ້ ຫົວໃຈຂອງເຮົານະ, ແຮງຈູງໃຈຂອງເຮົາ, ສະໝອງຈິດໃຈຂອງເຮົາບໍ່ໄດ້ທຸ່ມເທ, ບໍ່ໄດ້ 100% ກັບພະເຈົ້າ. ຮັບປະກັນລ້ານເປີເຊັນ, ຄຣິສຕຽນໃນບົນໂລກນີ້ ບັນດາຜູ້ທີ່ເຊື່ອ ຫຼືຜູ້ໃດທີ່ຍັງບໍ່ທັນເຊື່ອພະເຢຊູ ຖ້າຊີວິດລຳບາກຫຼາຍ ມັນຍາກຫຼາຍກັບຊິມາເຊື່ອໃນພະເຢຊູ ຖ້າຄົນໝົດໂລກເລີຍນະ ຖ້າອຸກອັ່ງຫຼາຍ ຢ່າໄປແຂວນຄໍຕາຍ ຢ່າໄປຂ້າໂຕຕາຍ ຢ່າໄປກິນຢາຕາຍ ຢ່າໄປສູບເຫຼົ້າສູບຢາ ຫຍັງ ນ້ຳກະທອກ ນ້ຳກະທ່ອມ ບໍ່ຈຳເປັນດອກ. ພີ່ນ້ອງຮູ້ບໍ່ ເປັນຫຍັງຄົນເຂົາຢາກລອງຢາເສບຕິດ? ເປັນຫຍັງເຂົາໄປດົມກາວ ເຂົາໄປໃສ່ຜົງຂາວ ເປັນຫຍັງເຂົາໄປຫຍັງດື່ມສູບຫຍັງ ດື່ມສູບບໍ ນ້ຳກະທ່ອມອີ່ຫຍັງແຫຼະ ອັນຂອງມຶນເມົາຫັ້ນນະ? ເພາະຊີວິດຂອງເຂົານະ ມັນວ່າງເປົ່າ ມັນຂາດສັນຕິສຸກ ກໍຢາກລອງສິ່ງນີ້ ຢາກລອງສິ່ງນັ້ນ ເພື່ອມັນຈະມີສັນຕິສຸກ ຢາກລອງໄປໝົດ ເພື່ອຈະມີສັນຕິສຸກ. ແຕ່ເມື່ອຄົນທີ່ໄດ້ພົບກັບສັນຕິສຸກແລ້ວ ບໍ່ຈຳເປັນຕ້ອງໄປລອງຫຍັງ ເພາະສັນຕິສຸກມັນຢູ່ໃນພາຍໃນ ບໍ່ຈຳເປັນຕ້ອງເຕີມເຕັມອີ່ຫຍັງເຂົ້າມາດອກ. ມາເຊື່ອໃນພະເຢຊູ ມາເດີນຕາມພະເຢຊູ ຍອມຕໍ່ພະເຈົ້າຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ. ພີ່ນ້ອງທີ່ຮັກ ຊີວິດຂອງພີ່ນ້ອງຈະມີກຳລັງ. ດວງຕາຝ່າຍວິນຍານນີ້ຈະເປີດອອກ, ຫູວິນຍານເປີດອອກ, ສະໝອງວິນຍານເປີດອອກ ແລະ ຈະເຂົ້າໃຈໃນໂລກຂອງຝ່າຍວິນຍານ ແລະ ຊີວິດຂອງພີ່ນ້ອງຈະມີພະລັງ ແລະ ຕື່ນເຕັ້ນນະ ເໝືອນຜູ້ຮັບໃຊ້ຂອງພະເຈົ້າ ອັກຄະສາວົກໂປໂລ ເພິ່ນຕື່ນເຕັ້ນ, ເພິ່ນມີພະລັງ, ເພິ່ນມີກຳລັງ, ເພິ່ນມີຄວາມກ້າໃນການປະກາດ, ໃນການເປັນພະຍານ ເພາະຊີວິດຂອງເພິ່ນຕິດສະໜິດເນາະ, ຕິດສະໜິດກັບພະເຢຊູຄຣິດ, ກັບອົງພະວິນຍານບໍລິສຸດ. ຈັ່ງຊັ້ນ ຢາກໃຫ້ກຳລັງໃຈ, ຢາກໜູນໃຈພີ່ນ້ອງ ຄົນໃນບົນໂລກນີ້ຫຼິ້ນເຟສບຸກ, ຄຣິສຕຽນເປັນລ້ານໆຫຼິ້ນເຟສບຸກ, ຫຼິ້ນ ເຂົາເອີ້ນວ່າຫຼິ້ນເລື່ອຍເປື່ອຍໄປ, ບໍ່ມີຄຸນປະໂຫຍດ. ແອະແອນ ແອະແອນ ເຂົ້າໃຈບໍ່? ແບບເພີດເພີນ ເອັນເຕີເທນເມັນ ລ່າເລີງແຈ່ມໃສ ບໍ່ໄດ້ສ້າງຄຸນປະໂຫຍດອັນໃດ. ພີ່ນ້ອງທີ່ຮັກ, ເຮົາຖາມຕົວເອງ, ຊີວິດການເປັນມະນຸດໃນບົນໂລກນີ້ມັນສັ້ນ, ເຮົາຈະຢູ່ດົນຂະໜາດໃດໃນບົນໂລກນີ້? ເປັນຫຍັງເຮົາຈຶ່ງບໍ່ໃຊ້ເວລາໃຫ້ມີຄຸນປະໂຫຍດ? ສ້າງສາຊີວິດໃນຈິດວິນຍານ, ທ້ອນໂຮມຊັບສົມບັດເພີ່ມຂຶ້ນ, ເພີ່ມຂຶ້ນ, ມີປະສົບການ, ໄດ້ແລ້ວໄດ້ອີກ, ລົ້ນແລ້ວລົ້ນອີກ, ກິນແລ້ວກິນອີກ, ດື່ມແລ້ວດື່ມອີກ, ມີສັນຕິສຸກແລ້ວມີສັນຕິສຸກອີກ, ມີເຕັມລົ້ນໃນຄວາມຮັກແລ້ວເຕັມລົ້ນອີກ, ເຕັມລົ້ນໃນພະພອນແລ້ວເຕັມລົ້ນອີກ, ໃຫ້ມັນລົ້ນ ສິ່ງທີ່ມາຈາກພະເຈົ້ານີ້, ມາຈາກອົງພະວິນຍານ, ມາຈາກພະເຢຊູນະ, ໃຫ້ລົ້ນຢູ່ໃນຊີວິດຂອງເຮົານີ້, ໄຫຼໄປສູ່ຄົນອື່ນໃນບົນໂລກນີ້. ເອົາແບບລົ້ນອັ່ງຢູ່ໃນຈິດໃຈ ຈົນພີ່ນ້ອງຫັກຫ້າມບໍ່ໄດ້. ຢາກເປັນພະຍານຝ່າຍພະເຢຊູ, ຢາກແບ່ງປັນສັນຕິສຸກ, ຢາກແບ່ງປັນຄວາມຫວັງ, ຢາກແບ່ງປັນຄວາມຊື່ນຊົມຍິນດີ, ຢາກແບ່ງປັນກຳລັງໃຈໃຫ້ຄົນໃນບົນໂລກນີ້. ເພາະຄົນໃນບົນໂລກນີ້ຫຼາຍຄົນພີ່ນ້ອງ, ອັນນີ້ກໍໜ້າບູດ, ອັນນັ້ນກໍໜ້າຫ່ຽວ, ອັນນັ້ນກໍໜ້າແຫ້ງ, ອັນນີ້ກໍເປັນເປ້ຍ, ອັນນີ້ກໍເປັນລ່ອຍ, ອັນນີ້ກໍຕາບອດ, ອັນນັ້ນກໍຫູໜວກ. ອັນນີ້ເວົ້າເຖິງອາການຂອງຝ່າຍວິນຍານ. ຫຼາຍຄົນຍິ້ມບໍ່ໄດ້, ຊີວິດບໍ່ລ່າເລີງ, ບໍ່ແຈ່ມໃສ. ຄັນຍິ້ມ ດຽວນີ້ເຂົາເອີ້ນວ່າຍິ້ມແຫ້ງ, ຍິ້ມແຫ້ງກໍຄືຍິ້ມເປືອກນອກ, ແບບໜ້າອາດຈະໜ້າບານ, ໜ້າຫວານ, ໜ້າໃສ ຫຼືອັນໃດກໍແລ້ວແຕ່, ມັນເປັນພຽງແຕ່ເປືອກນອກ, ແຕ່ພາຍໃນມັນແຫ້ງ. ຫຼາຍຄົນອາດຈະດູດີ, ເບິ່ງຄືມີພະພອນ, ເບິ່ງຄືມີເຂັ້ມແຂງ, ແຕ່ຄົນທີ່ຢູ່ໃກ້ພະເຈົ້າ, ໃກ້ພະເຢຊູຄຣິດ, ໃກ້ອົງພະວິນຍານບໍລິສຸດ, ຕິດສະໜິດໃກ້ກັບພະຄຳຂອງພະເຈົ້າ, ນ້ຳພຸແຫ່ງຊີວິດ ຄືການທຳງານຂອງພະວິນຍານບໍລິສຸດຈະເຄື່ອນໄຫວພາຍໃນພີ້. ໂຕນີ້ມັນເປັນພະລັງອຳນາດ, ເປັນສັນຕິສຸກທີ່ແທ້ຈິງ ທີ່ຍາວຢຽດນະ, ບໍ່ໄດ້ຕ້ອງການສິ່ງພາຍນອກເຂົ້າມາເຕີມເຕັມ, ແຕ່ພະເຈົ້າຜູ້ຢູ່ໃນເຮົານີ້ນະ ທີ່ຍິ່ງໃຫຍ່ກວ່າຊາຕານທີ່ມັນປົກຄອງໃນບົນໂລກ, ພະວິນຍານຂອງພະເຈົ້າເຄື່ອນໄຫວພາຍໃນ ໃຫ້ເຮົາມີກຳລັງ, ໃຫ້ເຮົາມີຄວາມຊື່ນບານ, ລ່າເລີງແຈ່ມໃສ. ແລະເມື່ອພີ່ນ້ອງພົບຢ່າງເຕັມລົ້ນແລ້ວ ພີ່ນ້ອງຈະອົດບໍ່ໄດ້, ສາມາດທ້າຄົນທັງໂລກ. ພີ່ນ້ອງຮູ້ບໍ່ວ່າບາງຄົນເປັນຫຍັງ ບາງຄົນເຂົາເຈົ້າອົດບໍ່ໄດ້ໃນການປະກາດ, ປະກາດທຸກມື້, ເວົ້າເລື່ອງຂອງພະເຢຊູທຸກມື້. ບໍ່ວ່າໃນເລື່ອງພາຍນອກ ໃນສາທາລະນະຊົນ ຫຼື ໃນໂລກອອນລາຍ ເພາະພວກເພິ່ນໄດ້ປະສົບການກັບພະເຈົ້າຜູ້ຊົງພະຊົນຢູ່ ແລະ ກໍໄດ້ຮັບສິ່ງທີ່ມາຈາກພະເຈົ້າຢູ່ໃນພາຍໃນ ແລະ ກໍອົດບໍ່ໄດ້ ອົດບໍ່ໄດ້ ອົດກັ້ນບໍ່ໄດ້ ກໍຢາກໃຫ້ຜູ້ນີ້ໄດ້ກິນ ໄດ້ອີ່ມ ໄດ້ມີເສລີພາບ ໄດ້ຍິ້ມໄດ້ ໄດ້ຫົວໄດ້ ໄດ້ມີຊີວິດຊີວາ ມີກຳລັງ. ແຕ່ຫຼາຍຄົນນີ້ບໍ່ຄ່ອຍໃສ່ໃຈເລື່ອງຂອງຝ່າຍວິນຍານແມ່ນບໍ່? ຕື່ນເຊົ້າມາແຕ່ລະມື້ນີ້ງົມແຕ່ເລື່ອງທຳມາຫາກິນ ບໍ່ປະຕິເສດ. ເຮົາຈຳເປັນຕ້ອງອອກເຫື່ອເທແຮງ ຕ້ອງທຳມາຫາກິນ. ແຕ່ພີ່ນ້ອງຈະທຳມາຫາກິນຂະໜາດໃດກໍ ອັນໃດກໍແລ້ວແຕ່ ຈະໄດ້ວັດຖຸສິ່ງຂອງມາກມາຍຢ່າງໃດກໍແລ້ວແຕ່ ເມື່ອຊີວິດຂອງເຮົາບໍ່ຢູ່ໃກ້ກັບພະເຢຊູ ບໍ່ຢູ່ໃກ້ກັບພະເຈົ້າ ກັບອົງພະວິນຍານບໍລິສຸດນີ້ ເຮົາຈະແຫ້ງແລ້ງພາຍໃນ ແລະ ເຮົາກໍຈະພ່າຍແພ້ ແລະ ກໍລ່ອຍ ແລະ ກໍເສົ້າ ແລະ ກໍເມື່ອຍ ບໍ່ມີກຳລັງຈິດກຳລັງໃຈໃນການເດີນຮັບໃຊ້ຕໍ່ໄປ ສູ້ບໍ່ໄຫວ. ໜ້ອຍໜຶ່ງກໍຈະຍົກທຸງຂາວ ໜ້ອຍໜຶ່ງກໍຍອມແພ້. ມີບັນຫາ ມີພາຍຸເຂົ້າມາໜ້ອຍໜຶ່ງກໍ ໂອ້ຍ ເຈັບລະ ນ້ອຍໃຈລະ ຄຽດລະ. ບາງເທື່ອຄຳເວົ້າຂອງຄົນມາເວົ້າໜ້ອຍໜຶ່ງກໍ ໂອ້ຍ ຮັບບໍ່ໄດ້ ເຈັບລະ ເຈັບ. ໝູ່ຕຳໜິໜ້ອຍໜຶ່ງ ໝູ່ເຕືອນໜ້ອຍໜຶ່ງກໍເຈັບ ຄຽດ ຄຽດ ເຈັບ ຄຽດ. ອາການແບບນີ້ຍັງມາກມາຍຄົນໃນບົນໂລກນີ້ ພີ່ນ້ອງທີ່ຮັກ. ເພາະໃນເມື່ອຄົນບໍ່ຢູ່ໃກ້ກັບພະເຈົ້າເປັນການສ່ວນໂຕນະ ແບບອາການເລື່ອງຂອງຄວາມຮູ້ສຶກນີ້ມາກມາຍ. ແຕ່ເມື່ອເຮົາໃກ້ຊິດກັບພະເຢຊູຄຣິດ ເຮົາຈະມີກຳລັງຂຶ້ນ. ເຮົາສາມາດ ຈະເວົ້າເໝືອນໂປໂລນະ ເຮົາສາມາດປະເຊີນຕໍ່ສູ້ກັບທຸກຢ່າງໄດ້ ໂດຍມີພະຄຣິດຜູ້ຊູກຳລັງເນາະ. ຈັ່ງຊັ້ນກໍຢາກໃຫ້ກຳລັງໃຈ ສະແຫວງຫາພະເຢຊູຕໍ່ໄປ. ຖ້າຢາກມີກຳລັງ ຖ້າຢາກມີໄຊຊະນະ ສະແຫວງຫາພະເຢຊູຕໍ່ໄປເນາະ. ແລ້ວພີ່ນ້ອງຈະໄດ້ຮັບກຳລັງອັນສົດໃສແຕ່ລະມື້ແຕ່ລະວັນ ໃນການຕໍ່ສູ້ກັບທຸກຢ່າງໃນບົນໂລກນີ້. ຂອບຄຸນພະເຢຊູເນາະ. ເອົາສັ້ນໆ ໃນວັນນີ້ ເຮົາຈະສາມາດປະເຊີນ ແລະ ຕໍ່ສູ້ກັບພາຍຸຂອງຊີວິດໄດ້ ຕ້ານທານຕໍ່ສູ້ກັບທຸກຢ່າງໄດ້ ໂດຍການຕິດສະໜິດ ໂດຍການເຂົ້າສະໜິດ ຕິດສະໜິດກັບພະເຢຊູວັນຕໍ່ວັນ ເດີນຕໍ່ໄປ ສະແຫວງຫາພະອົງຕໍ່ໄປ. ເຮົາຈະໄດ້ຮັບກຳລັງເຫື່ອແຮງ ລິດອຳນາດທຸກຢ່າງມາຈາກພະເຢຊູ ແລະ ສາມາດປະເຊີນ ຫຼື ຕ້ານທານກັບພາຍຸຂອງຊີວິດ ຫຼື ບັນຫາທຸກຢ່າງໃນບົນໂລກນີ້ໄດ້. ຂໍພະເຢຊູໄດ້ຮັບກຽດ. ເອແມນ ເອແມນ. ເອົາ ເຮົາພົບກັນໃໝ່ໃນຄລິບໜ້າເນາະ ຈະມີໂອກາດຈະມາໜູນໃຈສັ້ນໆ ຈັກ 10-20 ນາທີເນາະ. ຂໍພະເຈົ້າໄດ້ຮັບກຽດ ພະເຢຊູໄດ້ຮັບກຽດພຽງຜູ້ດຽວ. ເອແມນ ເອແມນ. ບາຍບາຍ.